ມອບຮັບໜ້າທີ່ຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳກັ່ນແຂວງຊຽງຂວາງ ຜູ້ເກົ່າ ແລະ ຜູ້ໃໝ່. ວັນທີ 7 ພະຈິກ 2025 ດ່ານສາກົນນ້ຳກັ່ນແຂວງຊຽງຂວາງ ໄດ້ມີພິທີປະກາດແຕ່ງຕັ້ງຫົວໜ້າດ່ານສາກົນນ້ຳກັ່ນຜູ້ເກົ່າ ແລະ ຜູ້ໃໝ່ ໂດຍການເປັນປະທານຂອງທ່ານ ສີວິໄລ ແສງຈະເລີນ ຮອງເຈົ້າແຂວງຊຽງຂວາງ, ມີຫົວໜ້າ, ຮອງຫົວໜ້າພະແນກການ, ກອງບັນຊາການປ້ອງກັນຄວາມສະຫງົບ, ພະນັກງານປະຈຳດ່ານເຂົ້າຮ່ວມ. ທ່ານພັນໂທ ສອນເພັດ ສຸທິຈັກ ຮອງຫ້ອງການເມືອງ ປກສ ແຂວງ ໄດ້ຜ່ານຂໍ້ຕົກລົງສະບັບເລກທີ 2933/ປກສ ລົງວັນທີ 14 ຕຸລາ 2025 ວ່າດ້ວຍການຖອນນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຊຽງຂວາງ, ຕົກລົງຖອນທ່ານພັນໂທ ສິງໄພ ພິມມະວົງ ຈາກຄະນະຄຸ້ມຄອງດ່ານສາກົນນ້ຳກັ່ນ ກັບຄືນມາເປັນຮອງຫົວໜ້າຫ້ອງສັນຕິບານກອງບັນຊາການ ປກສ ແຂວງຊຽງຂວາງ. ທ່ານ ຄຳວຽນ ສີຫານາດ ກຳມະການພັກແຂວງ ໄດ້ຜ່ານຂໍ້ຕົກລົງສະບັບເລກທີ 78/ສພຊ ລົງວັນທີ 31 ຕຸລາ 2025 ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງໄປຮັບໜ້າທີ່ໃໝ່. ເຈົ້າແຂວງຕົກລົງຍົກຍ້າຍທ່ານ ບຸນເລີດ ທິບພະວອນ ຮອງຫົວໜ້າພາສີປະຈຳແຂວງຊຽງຂວາງ ໄປຮັບໜ້າທີ່ໃໝ່ຢູ່ດ່ານສາກົນນ້ຳກັ່ນ. ຂໍ້ຕົກລົງສະບັບເລກທີ 1145/ຊຂ ລົງວັນທີ 31 ຕຸລາ 2025 ວ່າດ້ວຍການແຕ່ງຕັ້ງວ່າການແທນຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳກັ່ນ. ເຈົ້າແຂວງຕົກລົງແຕ່ງຕັ້ງທ່ານ ບຸນເລີດ ທິບພະວອນ ເປັນວ່າການແທນຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳກັ່ນ.